ໜັກຫຼາຍໆແດ່ ຕອນນີ້ເຮົາກະຮອດເວລາເມືອເຮືອນແລ້ວແດ່. ໂອ້ ເຮົາກະໄປມາແຕ່ເຫຼັກແຕ່ທໍ່ແດ່. ໂອ້ ເບິ່ງເຂົ້າຢູ່ທາງໜ້ານີ້ ງາມຫຼາຍແດ່ ເຂົ້ານີ້. ອໍ ໂຕນີ້ນີ້ມີຄົນມາບໍ່? ອໍ ໂຕນັ້ນນະບໍ່ມີຄົນມາແດ່. ໂອ້ ເອົາແລ້ວ ເຈີກັນເດີທຸກຄົນນະ. ເຮົາສອງຄົນນີ້ເມືອເຮືອນກ່ອນແດ່. ເອົາ ທັກທາຍສະບາຍດີເນາະ ມື້ນີ້ເຮົາກະຊິມາປິດໝາກແຕງ. ປ້າ ເຂົ້ານີ້ຄືວ່າກຳໄວ້ ເຂົ້ານານີ້ນະ ເຂົ້ານາບັກກຳໆ ພີ່ນ້ອງ. ນີ້ ປູ້ນ ບ່ອນເຮົາຊິໄປປິດໝາກແຕງເນາະ ໃຫ້ເດີ ໃຫ້ນັ້ນເນາະ. ນີ້ ໃຫ້ທາງເທິງນີ້ ເຮົາຕ້ອງຍ່າງຂຶ້ນພູນີ້ເນາະ ລົງຫ້ວຍຂຶ້ນພູ. ເອົາ ແລ້ວເຈີກັນຢູ່ໃນໄຮ່ໝາກແຕງເດີ. ໄປ ໄປ ມື້ນີ້ໄປກັບນາງເອກ ຂ້າມນ້ຳທຸກຄົນ. ນີ້ມານີ້ ໂອ້ຍ ເຈຍນາງເອກນີ້ເມືອຂ້າມນ້ຳນີ້. ໂອ້ ອັນ ໂຕຫ້ອຍຄົນ ໂອ້ຍ ໂຕຫ້ອຍເຕະແຮ່ເລີຍນີ້. ໄປ ມານີ້ຍັງວ່າອື່ນ. ຕາຍລະ ປານນີ້ຍັງມີອຸປະສັກເມີ. ໂອ້ຍ ຂຶ້ນພູບັກຊັ້ນສູງເວີຍ. ໄປ ໄປເຈີກັນຢູ່ໃນໄຮ່. ສ່ວນນີ້ກໍຈະເປັນ ອັນນ່າ ໜໍ່ຫວານທຸກຄົນ. ປ້າ ບັກຄັກໆເນາະ ໜໍ່ຫວານມາເຮັດແກງເຮັດແຈ່ວນີ້. ອັນນີ້ກໍຈະເປັນສວນໝາກກ້ຽງຂອງເຂົາ ແຕ່ຄືບໍ່ເຫັນໝາກກ້ຽງຈັກໜ່ວຍ. ໝາກກ້ຽງໝາກແປນເນາະ. ນີ້ ຕ້ອງຂຶ້ນພູນີ້ ອັນນັ້ນເນາະ ໄຮ່ເນາະ ໄຮ່ໝາກແຕງ. ໂອ້ ໝາກນາວ ນີ້ ຄວາມເປັນເອ ນີ້ນະ ໂອ້ ໝາກເຍີະໆ. ເອົາລະທຸກຄົນ ຕອນນີ້ເຮົາກະມາຮອດໄຮ່ແລ້ວແດ່. ອັນນີ້ກະໄປໄຮ່ເຂົ້າແດ່. ໂອ້ ເບິ່ງເຂົ້າແດ່ ງາມໆ ກະລະເອົາຫົວແດ່. ຕື່ມມາປະມານເດືອນປາຍນີ້ກະສາມາດກ່ຽວໄດ້ແລ້ວ. ອັນນີ້ກາເຟ ໂອ້ ກາເຟງາມໆ ທຸກຄົນ ມັນກຳລັງແຕກງ່ານີ້. ເບິ່ງແມ ເບິ່ງແມ ເຂົາປູກກາເຟແຖວນີ້ນະຫຼາຍໆນີ້. ປະຊາຊົນບ້ານແລນີ້ເອົາໃຈໃສ່ປູກນະກາເຟນີ້ ງາມຫຼາຍໆ. ເຮົາຊິຍ່າງໄປ ໂອ້ຍ ພໍແຕ່ຂ້າມນ້ຳມື້ກີ້ນີ້ ເຮັດໃຫ້ເກີບເຮົານີ້ມື່ນໆຫຼາຍ. ເຮົາກໍໃສ່ເກີບໄປນີ້ບໍ່ໄດ້ ເພາະວ່າໄຮ່ນີ້ມັນຊ້າໆແດ່. ເບິ່ງເຈົ້າເບິ່ງນີ້ ໄຮ່ນີ້ມັນຊ້າໆແດ່. ໂອ້ຍ ໝາກແຕແດ່ ໝາກແຕນີ້ຫຼາຍໆແດ່ ທຸກຄົນກໍສັງເກດເບິ່ງນີ້ ໝາກແຕຢູ່ໃກ້ໆນີ້ຫຼາຍແດ່. ໂອ້ ໝາກແຕຫຼາຍແທ້ໆວ່າ. ໂອ້ ມື້ນີ້ນີ້ ເຮົາຊິເປໃຫ້ໝາກແຕເປົ່າແດ່. ເພາະວ່າມາແລ້ວເຮົາກະ ໂອ້ ເຫັນໝາກແຕນີ້ ຈັ່ງໃດວ່າ ຈັ່ງໃດ ຈັ່ງໃດ ຈັ່ງໃດບາດນີ້. ໂອ້ຍ ເນາະ ເຮົາກະຍ່າງມາປີນເລີຍໝາກແຕນີ້ ເຫັນຕົວໜ່ວຍໃດເຮົາກະປີນໜ່ວຍນະ. ໂອ້ ຍອມຮັບວ່າໝາກແຕນີ້ຫຼາຍເດ້ທຸກຄົນນີ້. ເຄີຍມີປະສົບການແບບນີ້ບໍ່? ເຄີຍມີປະສົບການທີ່ມາປີນໝາກແຕໃນໄຮ່ນີ້ບໍ່? ໂອ້ ໝາກແຕນີ້ ເຄືອມັນຈະຕາຍແລ້ວນະ ເຄືອມັນຈະຕາຍແລ້ວ ເວລາທີ່ໝາກແຕງເຄືອມັນຕາຍແລ້ວ ມັນຈະບໍ່ຄ່ອຍແຊບປານໃດເນາະ. ເຫດຜົນທີ່ມັນຕາຍກະ ເພາະວ່າເຈົ້າຂອງໄຮ່ນີ້ຕັດກົກມາເນາະ. ອັນທີສອງມາກະເປັນ ມັນເຂົ້າມາຫາເນາະ ເຂົ້າມາຫາກັງນີ້ ແລ້ວກໍເລີຍວ່າ ໂອ້ ໂອ້ ໝາກແຕງຄືຫຼາຍແທ້ ພິລຶກພິລໍຫຼາຍ. ເບິ່ງແມ່ນເນົ່າແມ້ທຸກຄົນເອີຍ ບໍ່ມີໃຜມາກິນນີ້ ບໍ່ມີໃຜມາປິກກິນນີ້ ມັນເນົ່າເໝິດເດ້. ໂອ້ຍ ບັກຫ່າມຶງ ພາໄປກະເປັນອ້າຍເປັນຈ້າງໄປ. ໂອ້ ເສຍດາຍໝາກແຕງແດ່ ໝາກແຕງຫຼາຍ ແຕ່ວ່າມັນບໍ່ມີຄົນກິນນີ້ ບໍ່ມີຄົນກິນແລ້ວມັນກະເນົ່າ ມັນເປື່ອຍໝົດແດ່ນີ້. ໂອ້ ໝາກແຕງໜ່ວຍນີ້ງາມຫຼາຍ ພີ່ນ້ອງ ເຮັດແນວໃດກິນ? ເວົ້າມາຂ້ອຍກໍກັບຍັດໃສ່ຖົງເລີຍ. ໂອ້ຍ ຖົງຂ້ອຍເຕັມແລ້ວ. ໂອ້ ບັກຫ່ານີ້ ມຶງຄືປີນຫຼາຍແທ້ ລັກໝາກແຕງເຂົາລະ ປີນຈົນເຕັມຖົງບາໂລເລີຍ ເຕັມຖົງບາໂລ. ໂອ້ຍ ຕອນນີ້ກະ ຂ້ອຍກໍມາຮອດຕູ້ແລ້ວ ເບິ່ງແມ່ ໂອ້ ເບິ່ງແມ່ ເຕັມຖົງບາໂລເລີຍ. ມາ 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 ມາກິນໝາກແຕງກັນທຸກຄົນ. ອາກາດຢູ່ໃນຖຽງໄຮ່ເນາະ ໂອ້ຍ ເຢັນສະບາຍ ເຖິງຈະຮ້ອນແຕ່ກໍເຢັນ. ມາກິນໝາກແຕງ. ແຊບ. ອາກາດເຢັນແຮງ ໂອ້ຍ ຄັກເນາະ. ຕົວນີ້ຈະເປັນໄຮ່ກາເຟ ແລ້ວກໍໄຮ່ເຂົ້າ ແລ້ວກໍໝາກແຕງ ສາມຢ່າງລວມກັນເນາະ. ໝາກນາວ ບວບ ບັກເຜັດ ບັກເຂືອ. ແຊບບໍ່? ອາກາດດີແຮງນະ. ຢູ່ທີ່ໄຮ່ທີ່ນາຄືເກົ່າ. ນີ້ກໍຈະເປັນທຳມະຊາດ. ໂອ້ ອອນຊອນພີ່ນ້ອງເອີຍ ບັນຍາກາດແບບນີ້ ບໍ່ໄດ້ມາສຳຜັດດົນແລ້ວ ແຕ່ຕອນສະໄໝຍັງນ້ອຍພຸ້ນເນາະ. ແຕ່ຕອນຍັງຢູ່ບ້ານນອກຄອກນາເນາະ. ແຕ່ຖາມວ່າຕອນນີ້ຢູ່ໃສ ກໍຍັງຢູ່ຄືເກົ່າຫັ້ນລະ ຍັງຢູ່ບ່ອນເກົ່າຫັ້ນລະພີ່ນ້ອງເອີຍ. ເອີຍ ອອນຊອນແຮງ ອອນຊອນແຮງ. ໄດ້ກີ່ໜ່ວຍນີ້? ເຈັດ ແປດ ເກົ້າ 10 11 ໜ່ວຍ. ຂອງປາເຕັມນີ້ຈະໄດ້ປະມານ 15 ໜ່ວຍນີ້. ຄົນເຕັມເລີຍ ເຕັມຖົງເລີຍຂອງເຮົານະ. ນີ້ ຂອງເຮົາແນ່ ຂອງເຮົາລະເຕັມຖົງແນ່. ຕອນນີ້ເຮົາກໍເກັບເຄືອນີ້ ເກັບຈະເມືອນີ້. ມາແຕ່ງໃຫຍ່ໆງາມໆແນ່. ໂອ້ ອາກາດດີໆແນ່ ຟ້າແດດດີແນ່ ມີລົມເຢັນໆ. ເກັບເຄືອເມືອເຮືອນນະ. ໂອ້ ໜັກຫຼາຍໆແນ່ ຕອນນີ້ເຮົາກໍຮອດເວລາເມືອເຮືອນແລ້ວແນ່. ໂອ້ ເຮົາກໍເປັນມາແຕ່ເຕັນແຕ່ທໍ່ແນ່. ໂອ້ ເບິ່ງເຂົ້າຢູ່ທາງໜ້ານີ້ ງາມ ງາມຫຼາຍແນ່ ເຂົ້ານີ້. ອໍ ຕູບນີ້ນີ້ມີຄົນມາບໍ່? ອໍ ຕູບນັ້ນນະບໍ່ມີຄົນມາແນ່. ໂອ້ ເອົາ ແລ້ວເຈີກັນເດີທຸກຄົນນະ. ເຮົາຂໍ ເຮົາສອງຄົນນີ້ເມືອເຮືອນກ່ອນແນ່. ອາກາດນີ້ດີຫຼາຍ ດີຫຼາຍ ແດດຮ້ອນແນ່.